ເຈົ້າແກບັງ ເບິ່ງນະ ຟືນບັກໃຫຍ່ໆເດ້ ນ້ອງເພິ່ນນະກຳລັງຕາກແຕ່ເຊົ້າ ແບບໃໝ່ໆໜ້ອຍໜຶ່ງ ລະວຽດຕິໄດ້ແບບນີ້ເດ້ທຸກຄົນ. ລົມເສະເນາະ ເຈົ້າວິນເນຍ 90 ຂະເຈົ້າກັນໜູຂຶ້ນເດ້ນີ້. ນີ້ຄືຊຸມ ຫຼືວ່າກະຕ່າ ກະບຸງກະຕ່າ. ປະແຫຼະ ປະປະເນຍ. ໂອ້ ນ້ອງເພິ່ນໄປດຳນາເດ້ ຕ້ອງໄດ້ໄປແຕ່ເຊົ້າເລີຍ. ໂອ້ ຂວັນໄຟຕວດໆຢູ່. ໂອ້ ໄປລ້ຽງງົວຄືໄປແຕ່ເຊົ້າແຕ່ນັ້ນ. ມາດູການບຳບັດແລ້ວເລີຍ. ໂອ້ ງົວນ້ອຍ ຄົນງາມຕ້ອງໄດ້ລ້າງໜ້າແບບນີ້ເດ້ ອອກໜ້າດຳໜ້າເດີ ຊ່ວງນີ້ນະ ມັນເປັນຊ່ວງຜູ້ສາວງາມກໍຕ້ອງໄດ້ລົງຕົ້ມແຫຼະ. ຕະກອດລຸຍເດີ ເດີມາແດ່ຕະກອດ. ນີ້ແຫຼະຍາມຕອນເຊົ້າທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ວິດີໂອນີ້ບ່າວເຄກະຈະໄດ້ພາທຸກຄົນໄປທ່ຽວໝູ່ບ້ານຊົນນະບົດໃນຍາມຕອນເຊົ້າເລີຍນະ. ນີ້ ໃນຊ່ວງນີ້ເຂົາເຈົ້າກະກຳລັງກະກຽມໄປໄຮ່ໄປນາແຫຼະພຸ້ນນະ ໄປໄຮ່ໄປສວນແຫຼະ. ຊ່ວງນີ້ມັນຍັງເປັນຊ່ວງລະດູສັກເຂົ້າໄຮ່ອີ່ຫຍັງແຫຼະນະ. ຕອນນີ້ກຳລັງຍ່າງເຂົ້າໝູ່ບ້ານເລີຍ. ເດີເດີ ນີ້ລີນີ້ ຕະເວີນເດີ ຕະເວີນຢູ່ກ່ອນແມ່ເລີຍ. ນ້ອງ ເຂົາເຈົ້າໄດ້ໄປໄຮ່ໄປນານີ້ແຫຼະ. ດຸກນີ້ເອົາບໍ່? ໂອ້ ເອົາ ເອົາ. ຍາມຕອນເຊົ້າກໍໄດ້ພໍ້ເຂົາເຈົ້າໄປດຳໄຮ່ດຳນານີ້ແຫຼະ ໃນຊ່ວງນີ້ນະ. ເອົາ ເອົາ. ອັນນີ້ຂີ້ຕົມຫຼາຍແລ້ວ ເຂົາເຈົ້າຈະເຮັດທາງເວັ້ນໂຕນີ້ ຍ່າງແບບເວັ້ນເອົາ. ໃນທີ່ສຸດກະຈະເຂົ້າຮອດໝູ່ບ້ານແລ້ວ. ນີ້ລະ ໂອ້ ສຽງໄກ່ຂັນ. ໃນຊ່ວງນີ້ເຮົາຈະບໍ່ໄດ້ພໍ້ຜູ້ສາວອີ່ຫຍັງນະ ເຂົາເຈົ້າໜ້າຈະອອກໄຮ່ອອກນາເດ້. ຜູ້ທີ່ບໍ່ມີນາມີຫຍັງກໍຕ້ອງໄດ້ໄປຫາຮັບຈອກຮັບຈ້າງດຳນາຊ່ວງນີ້ ວັນໜຶ່ງກໍ 150,000 ກີບເດ້ ກໍຖືກໆຢູ່ໃນຊ່ວງນີ້. ມັນຂັນສຽງມ່ວນແຮງ. ໂອ້ ນີ້ ນີ້ ແລ່ງົວເຂົາເຈົ້າ ຍັງບໍ່ທັນໄດ້ປ່ອຍເດ້ໂຕນີ້. ມັນໜ້າຈະຮອດ 9 ໂມງ 10 ໂມງພຸ້ນແຫຼະ. ເບິ່ງ ຮະ ໂອ້ ນີ້ເຂົ້າງາມ. ຮະ ເຂົ້າເບິ່ງຢູ່ນີ້ກ່ອນ. ເຈົ້າແກບັງ ໂອ້ ກຳລັງຕາກໜໍ່ໄມ້. ໂອ້ ນີ້ ກະເຕົາເຮີມ. ຕົວນີ້ກະກຳລັງຊິແຫ້ງ. ເບິ່ງນະ ຟືນບັກໃຫຍ່ໆເດ້. ກຳລັງຮ້ອນເລີຍຢູ່ນີ້. ນ້ອງເພິ່ນນະກຳລັງຕາກແຕ່ເຊົ້າແບບນີ້ເລີຍ. ໂອ້ ໃນອາກາດຈະໄດ້ນີ້ ມັນຢາກໄໝ້ໆໜ້ອຍໜຶ່ງ ລະວຽດຕິໄດ້ແບບນີ້ເດ້ທຸກຄົນ. ລົມເສະເນາະ ຈາງວິນເນຍ 90 ແສງເຈີ ວ່າໄງ ແສນເຈີ. ໂລ 90,000 ກີບ ຕົກຢູ່ເງິນບາດກະ 50 ບາດ. ບໍ່ແມ່ນດອກ. ຕົກຢູ່ 100 ປາຍ 100 ປາຍບາດ. ນີ້ແຫຼະຕອນເຊົ້າ. ໂຈ້ ຖອຍ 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 ຖອຍ. ເຈົ້າຊິຝາກເງິນຝາກຫຍັງນີ້ແຫຼະ. ເອົາ ປໍ ເອົາ ຂອບໃຈ ຂອບໃຈ. ນີ້ເລົ້າເຂົ້າ ເຂົ້າມາໝູ່ບ້ານກະຈະໄດ້ເຫັນເລົ້າເຂົ້າເດ້. ຕອນນີ້ບ່າວເຄຈະເລາະຈະທ່ຽວໃນຍາມຕອນເຊົ້າເລີຍ. ໂອ້ ຟືນເຕັມຢູ່ນີ້ ເຫັນບໍ່? ເຕັມຢູ່ ສຳລັບຟືນເດ້. ເຂົາເຈົ້າກັນໜູຂຶ້ນເດ້ນີ້ນະ ມັນຈະມື່ນ ມັນຈະຂຶ້ນບໍ່ໄດ້. ເຂົາເຈົ້າບໍ່ໄດ້ໃສ່ບະລ່ອງອີ່ຫຍັງ ທຸກຄົນເອີຍ. ອາເລຕະແກງບໍ່? ຍົວ ຮະ? ເຮັດຢູ່ເຮັດກິນຍາມຕອນເຊົ້ານີ້ແຫຼະ. ໝູ່ບ້ານກະ ຖ້າວ່າຝົນຕົກແຮງກະຈະເຕັມໄປດ້ວຍຂີ້ຕົມເດ້. ນີ້ເຫັນບໍ່? ຈະເຕັມໄປດ້ວຍຂີ້ຕົມແບບນີ້ເລີຍ. ທຸກຄົນເອີຍ ໄດ້ພໍ້ນ້ອງໆເພິ່ນກະກຳລັງຕາກໜໍ່ໄມ້ນີ້ແຫຼະ. ຊ່ວງນີ້ກະມັນເປັນຊ່ວງຕາກໜໍ່ໄມ້ ເປັນຊ່ວງຫາເງິນຕາມລະດູການ. ຢູ່ໃນເຂດນີ້ນະ ເຂົາເຈົ້ານິຍົມກັນຫາໜໍ່ໄມ້ຢູ່ໃນຊ່ວງນີ້ນະ. ເດັກນ້ອຍກະຮູ້ຈັກຫາເງິນ 2 ໂລກະຈະຕົກຢູ່ 180,000 ກີບ ໂລໜຶ່ງກະຈະຕົກ 100 ປາຍ 90,000 90,000 ກີບນີ້ ແລະງົວຄວາຍຍັງບໍ່ທັນໄດ້ແກ່ໃດ໋ນະ ມັນຍັງບໍ່ທັນໄດ້ຮອດຊົ່ວໂມງເລີຍ. ມາເຂົ້າຕາລາງເຮືອນເຂົາເຈົ້ານີ້ ອັນນີ້ຄືຊຸມ ຫຼືວ່າກະຕ່າ ກະບຸ້ງກະຕ່າ ບ່ອນເຂົາເຈົ້າຢາກເກັບມ້ຽນຂະຫຍອກຂະຫຍະອີ່ຫຍັງ ໜ້າຈະຖິ້ມໄວ້ຢູ່ຈຸດນີ້ແຫຼະ. ແຕ່ວ່າເຂົາເຈົ້າໂດຍທີ່ບໍ່ຕ້ອງໄດ້ຊື້ເດ້ນະ ບໍ່ຕ້ອງໄດ້ມີສິ້ນປອກສິ້ນເປືອງອີ່ຫຍັງ ຕ້ອງໄດ້ສານເອົາແບບນີ້ກໍສາມາດນຳໃຊ້ໄດ້. ຕອນນີ້ບ່າວເຄກໍໜ້າຈະເຂົ້າຮອດໝູ່ບ້ານແລ້ວທຸກຄົນເອີຍ ພາທຸກຄົນເລາະທ່ຽວຍາມຕອນເຊົ້າເລີຍ. ນີ້ເປັນບ່ອນເຂົາເຈົ້າເຈາະນ້ຳ. ໂອ້ ເຮັດຮົ້ວອ້ອມໂດຍນ້ຳໝາກຈັກຄັກແນ່ເລີຍ. ນີ້ ອ້ອມແບບນີ້ເລີຍ ປ້ອງກັນບໍ່ໃຫ້ສັດລ້ຽງ ບໍ່ວ່າຊິເປັນງົວຄວາຍເຂົ້າຫັ້ນແຫຼະ ຖ້າວ່າເຂົ້າມັນເຕະຕ້ອງ ມັນອາດຈະຫັກຈະຂາດເດ້. ແຕ່ວ່າເຂົາເຈົ້າອ້ອມນີ້ກໍຖືວ່າໂອເຄນະ ປອດໄພ. ຍັງຄາວຽກດຳໄຮ່ດຳນາ ກະເຂົາເຈົ້າກໍເລີຍບໍ່ໄດ້ໄປຫາໜໍ່ໄມ້ນີ້ ແຕ່ວ່າກະກຽມເຮັດຮົ້ວໄວ້ແລ້ວ. ຮະ ໂທລະໂຄ່ງ. ກຳລັງຍ່າງໄປຕາມໝູ່ບ້ານນະ. ໂອ້ ໄປແລ້ວ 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 ໂອເຄ ໄປແລ້ວ ໄປແລ້ວ ໄປເນຍ ຫາຕຸງເນຍ. ໂອ້ ນ້ອງເພິ່ນໄປດຳນາເດ້ ຕ້ອງໄດ້ໄປແຕ່ເຊົ້າເລີຍ. ເອົາແມ່ເຕາະ ໂອ້ ໄປດຳໄຮ່ດຳນາແຫຼະຊ່ວງນີ້ນະ ຊ່ວງນີ້ມັນເປັນຊ່ວງໜ້າວຽກໜ້າງານເດ້ທຸກຄົນ ຢູ່ເຮືອນບໍ່ໄດ້ ສ່ຳນີ້ກໍຕ້ອງຮູ້ຈັກດຳນາອີ່ຫຍັງນີ້ແຫຼະ. ອັນນີ້ໜ້າຈະແມ່ນເປັດ ເຂົາເຈົ້າໄດ້ລ້ຽງເປັດລ້ຽງຫຍັງແບບນີ້ເດ້. ປໍ ໜ້າຈະໃຫຍ່ໄວເດ້ທຸກຄົນເອີຍ. ບ່າວເຄເຂົ້າໄປເບິ່ງຊຸດກ່ອນກໍໜ້າຈະຍັງນ້ອຍນະ ແຕ່ວ່າຕອນນີ້ໜ້າຈະໃຫຍ່ເບິດແລ້ວ. ໂອ້ ເອົາ ມັນກະຈະບໍ່ໄດ້ກິນຫຍັງ ກິນແຕ່ອາຫານທີ່ເຂົາເຈົ້າເກືອ ເຂົາເຈົ້າລ້ຽງຫັ້ນແຫຼະນະ ບໍ່ໄດ້ກິນແບບທຳມະຊາດເລີຍ. ສະອາດ. ເອົາ ຕອນເຊົ້າຕອນນີ້ກໍໜ້າຈະຊົນລະວົນນະ. ນີ້ເຫັນບໍ່ ເຂົາເຈົ້າກໍໜ້າຈະຊ່ວງນີ້ບໍ່ຄ່ອຍໄດ້ມີເວລາໄປຫາໜໍ່ໄມ້ນະ ມັນເປັນຊ່ວງໜ້າວຽກຫັ້ນແຫຼະ ກໍເລີຍໄປວຽກໄປງານອີ່ຫຍັງນະ. ນີ້ທີ່ເຮົາເຫັນຜ້າບັດແບບນີ້ກໍໜ້າຈະແມ່ນເຂົາເຈົ້າໄດ້ເຮັດໜໍ່ໄມ້ ຕາກໜໍ່ໄມ້ແຫຼະຊ່ວງນີ້ ໜໍ່ໄມ້ນະກຳລັງເປັນລາຄາດີເລີຍ. ນີ້ເຫັນບໍ່ ໂອ້ ຄວັນໄຟຈວດໆຢູ່. ໂອ້ ຣເວບໍ່ ຣເວໂຕ ອັງຣເວໂຕ. ເຈີ ເຈີ ໂຕບົນ ໄອ້ ປາເບົາອາການເມື່ອກີ້ຄືໂຕບົນຈາ ຕາແກດ ກໍໄປສຳປະຍະ ນີ້ປະຕູດາຣຽງ ລູລວງກັນມາປະຕູດາຣຽງ. ໄປແຫຼະ ແມ່ມ່ວງ ພໍແຕ່ແມ່ມ່ວງໄປແຫຼະ. ເອົາ ເຮີກໍເລີຍເດີ ນີ້ເຮີກໍເລີຍ. ໂອ້ ຕອນນີ້ຖືມໍເຕີໄຊຂຶ້ນພູເລີຍ ເຂົາເຈົ້ານີ້ເຮັດໄຮ່ ຕ້ອງໄດ້ດຶງຂຶ້ນພູອີ່ຫຍັງນະ. ນີ້ ລ້ຽງແບ້ໜ້າຈະງ່າຍ ໜ້າຈະມັດຈະລ້ຽງໄວ້ແບບນີ້ ຈະຜູກໄວ້ ໜ້າຫຼາຍໆໂຕຢູ່ເດ້. ອັນນັ້ນມັນໜ້າຈະແມ່ນເຂົາເຈົ້າສີເຂົ້ານະ ຕອນເຊົ້າລະກະກຽມກັນສີເຂົ້າໄປ. ເຮືອນະ ຊ່ວງນີ້ນະ ບາງຄົນໜ້າຈະດຶງຂຶ້ນເດ້ ເພາະວ່າຂີ້ຄ້ານຢາກລົງກາງຄືນ ລົງໄປຮັກສາເວລາຝົນຕົກຫັ້ນນະ ຕ້ອງໄດ້ດຶງຂຶ້ນແບບນີ້. ຍາວເດ້ ເຮືອເຂົາເຈົ້າປະມານ 8-9 ແມັດນີ້ແຫຼະ. ໂອ້ ເອົາ ໂອ້ ໂອ້ ຊ່ວງນີ້ເອົາວ່າ ຜູ້ສາວໄປດຳນາຫຍັງ. ຫາກັນແລ້ວມັນໄທຕະວັນເຕະ ປໍໂຕ. ຫາຕວງເນຍແນວ ແກງຕະແກງ. ໂອ້ ໄປລ້ຽງງົວຄືໄປແຕ່ເຊົ້າ ແຕ່ນາແຕ່ເປາະແຕ່ປລື. ເອົາ ໄປລ້ຽງງົວຕ້ອງໄດ້ໄປແຕ່ເຊົ້າ ໄປກັນແຕ່ເຊົ້າແບບນີ້ເດ້. ໂອ້ ນາງເອກເຮົາກະກຳລັງຖ່າຍຮູບແຕ່ເຊົ້າເລີຍ. ເອົາ ໃນຍາມຕອນເຊົ້າມັນໜ້າຈະຊົນລະວົນແບບນີ້ເດ້. ບາງຄົນກໍໜ້າຈະໄປດຳນາ ບາງຄົນກໍໜ້າຈະໄປລ້ຽງຄວາຍຊ່ວງນີ້. ຊ່ວງນີ້ມັນເປັນຊ່ວງໜ້າວຽກ ແລະ ເຂົາເຈົ້າກໍອີກອັນໜຶ່ງ ອີກຢ່າງໜຶ່ງກໍຕ້ອງໄດ້ກະກຽມສີເຂົ້າ ສີຫຍັງນີ້ແຫຼະ ຊ່ວງນີ້ທຸກຄົນເອີຍ. ພໍ່ເຖົ້າເພິ່ນໜ້າຈະສີເຂົ້າເດ້. ເອົາ ຮ້ານຄ້ານີ້ເຂົາເຈົ້າເປີດແຕ່ເຊົ້າເລີຍ. ສວນເດ້ນີ້ ຮົ້ວສວນ. ບາງຫຼັງຄາກໍໜ້າຈະກະກຽມຟືນອີ່ຫຍັງນີ້ແຫຼະນະ ເຫັນບໍ່? ຟືນ ເຂົາເຈົ້າກໍເໝາະກັບການເຮັດໜໍ່ໄມ້ອີ່ຫຍັງນີ້. ກຳລັງກະກຽມຢາກເຮັດຮົ້ວແລ້ວໂຕນີ້. ສັງກະສີເດ້ ສັງກະສີໂຕໜາໆ ໂຕລາຄາແພງ ເຂົາເຈົ້າເອົາມາຕາກມາຢາງໜໍ່ໄມ້ແຫຼະ. ໂອ້ ແຖວນີ້ປ່າເຂົາເຈົ້າຍັງບໍ່ໄດ້ຖາງໄດ້ຕັດອີ່ຫຍັງ. ປອບແຫຼະກີ ໂອ້ ປອບເນຍມາອໍ. ໂອ້ ຫາຕວງເນຍ ຫາຕວງເນຍ. ນາງເອກໄປດຳນາ. ໂອ້ ແຕ່ງຕົວງາມແທ້ໄປດຳນາ. ເອົາ ເອົາ ແນວເນຍ ແນວ ຊິຕົງເນຍ ແນວ. ດຳນາທຸກຄົນເອີຍ ຊ່ວງນີ້ ເຫັນບໍ່? ອັນນີ້ໜ້າຈະແມ່ນໜໍ່ໄມ້ ເຂົາເຈົ້າກວບໄວ້ແບບນີ້ກໍຍ້ອນວ່າ ຊ່ວງນີ້ມັນເປັນຊ່ວງລະດູຝົນ ແລະ ຢ້ານຖືກຝົນ ແລະ ຢ້ານໄກ່ເຂ້ຍໄກ່ຫຍັງເດ້. ຟືນກະນ້ອຍໆ ໜໍ່ໄມ້ນະກໍ ມັນໜ້າຈະບໍ່ຄ່ອຍໄດ້ເຫັນເລີຍ. ນີ້ມັນໜ້າຈະແມ່ນບ່ອນໄກ່ໄຂ່ໂຕນີ້. ເຂົ້າເບິ່ງພໍ່ເຖົ້ານີ້ຈັກເຮັດອີ່ຫຍັງນີ້. ໂດ ກະໄຣ ອາກັບໂດນີ້. ເອົາເບິ່ງຊິຕວງຢູ່ນີ້ ຕວງຊິຕວງຢູ່. ນ້ອງແກຕະກະມາດູການບຳບັດຫຼັງເລີຍ. ແກລະຊິຕວງ ຊິຕວງເອີຍ ວັນເທັດນີ້ ລອບວັນເທັດນະ. ເຊັງເອີຍ ລອບວັນເທັດນະ ລອບຊິຕວງເອີຍ. ນ້ອງແກຕະກະຫາລະບັດຫາ ບັດບັນຕາງ ບັດກໍ ກະໄຣຕະກໍ ເບກະໄຣນີ້ຕະແຫຼະຕະກໍ. Tơ tu tơ trai hai tơ puang hai. Tao mo ne ên pen tin. Tơ tu tơ. ເຂົາເຈົ້າໜ້າຈະມ້ຽນເຄື່ອງຂອງໄວ້ຢູ່ເທິງແບບນັ້ນນະ ສະອາດຢູ່. ໂອ້ ໄປແລະຕະບົນບໍ່ ບໍ່ ເຮືອໃໝ່ ບໍ່ເລີກເພິ່ນນີ້ມອງໄດ້ ເລີກເພິ່ນນີ້ກີ ເຕີໄປມັນຕົວນັ້ນ ໄປແລະ ໄມ່ໂກະຈອ ໄປແລະ ແຈມຈອ ຕາຍແຈມມາຈອນະ ໄປແລະຈອ. ຕໍ່ລູ. ໂອ້ ເຮືອນ້ອຍ ເຮືອທີ່ເຂົາເຈົ້າເລື່ອຍໂດຍໄມ້ເດ້ນີ້. ກະເບື້ອງທີ່ເຂົາເຈົ້າກະກຽມນີ້ ເຮັດເຮືອນເຮັດຊານນີ້ແຫຼະ. ໂອ້ ໄປແຫຼະ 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 ເຈົ້າ ບໍ່ ປາດໂທ້ ນີ້ ນາງເອກກຳລັງລ້າງໜ້າແຕ່ເຊົ້າເລີຍ. ໂອ້ ເພິ່ນເລາະປະເນຍ ເລາະ ມາໃນຖ້ວຍເລາະປະເນຍ 7 ໂມງ. ຄົນງາມຕ້ອງໄດ້ລ້າງໜ້າແບບນີ້ເດ້. ຄົນງາມຊິອອກ. ໂອ້ ໂທລະສັບນະ ຖືກນ້ຳໄດ້ຕອນນີ້ ອອກໜ້າດຳໜ້າເດີ ຊ່ວງນີ້ນະ ມັນເປັນຊ່ວງໜ້າວຽກທຸກຄົນເອີຍ ຜູ້ສາວງາມກໍຕ້ອງໄດ້ລົງຕົ້ມແຫຼະ. ເອົາ ນີ້ແຫຼະ ກຳລັງລ້າງໜ້າກະກຽມ ຊິອອກໜ້າພຸ້ນແຫຼະຊ່ວງນີ້ນະ. ໂອ້ ສົນລະວົນກັນ ສີຂາວສີຫຍັງເດ້ ທຸກຄົນເອີຍ. ຜູ້ ນີ້ເປັນບ່ອນເຂົາເຈົ້າຢາງໜໍ່ໄມ້ ແຕ່ວ່າຊ່ວງນີ້ບໍ່ຄ່ອຍຈະເຫັນໜໍ່ໄມ້ແລ້ວ ກໍເນື່ອງຈາກວ່າເຂົາເຈົ້າຄາວຽກຄາງານນັ້ນແຫຼະນະ. ກຳລັງຍ່າງລົງທີ່ເຊກ່ອນນະ ຊ່ວງນີ້. ໂອ້ ນ້ຳເຊກໍໜ້າຈະລົດລົງແລ້ວ ລົດລົງຫຼາຍແລ້ວ ເຕັມໄປດ້ວຍເຮືອດ້ວຍຫຍັງເດ້. ເອົາ ກຳລັງຍ່າງລົງເຊເລີຍຕອນນີ້. ເປາະໃຫ້. ອີງຕາມຄອບຄົວໃຫ້ ອີງຕາມກ້ອຍຄຶ່ງເບຍ ສຳລັບ ແມ່ນ. ກຳລັງຂີ່ເຮືອແລ້ວຕອນນີ້. ເທື່ອໃດບໍ່ໄດ້ເບາະສະລີແມ່ນ. ທີນີ້ກໍຖ່າຍຄລິບເວີ. ອັນນີ້ກໍເຮົາເບິ່ງໃກ້ຕູ້ ປະມານ 12 ໂມງເບິດບໍ່ ບາງທີບໍ່ ແຕ່ປລືບໍ່ ອໍ ແຕ່ປລື. ປ່ຽນເຈີ.